ສະບາຍດີເນາະ ສະບາຍດີນັກຮຽນນັກສຶກສາທຸກຄົນເນາະ. ມື້ນີ້ຈັນມີເວລາຈະມາບອກວິທີການອ່ານຄ່າເຄື່ອງຕ້ານນະ ອ່ານຄ່າເຄື່ອງຕ້ານໃຫ້ກັບນັກຮຽນນັກສຶກສາຜູ້ທີ່ມີຄວາມສົນໃຈເນາະ. ເຄື່ອງຕ້ານຂອງເຮົາຈະແມ່ນຈຳພວກນີ້ເນາະ ຈຳພວກນີ້ ຈຳພວກນ້ອຍໆນີ້ ທີ່ມັນມີລາຍໆສີນີ້ນະ ພວກນີ້ຈະແມ່ນເຄື່ອງຕ້ານເນາະ. ສຳລັບຕົວໃຫຍ່ນີ້ ຕົວນີ້ເພິ່ນຈະເອີ້ນວ່າເຄື່ອງທ້ອນເນາະ ເຄື່ອງທ້ອນໄຟຟ້າ ຢູ່ໃນແຜ່ນເຄື່ອງໃຊ້ຕ່າງໆເນາະ. ບັນດາຕົວນ້ອຍໆພວກນີ້ ເພິ່ນຈະເອີ້ນວ່າເຄື່ອງຕ້ານໝົດເນາະ. ມັນຈະມີແຖບສີຂອງມັນ ເພື່ອອ່ານຄ່າຄວາມຕ້ານຂອງມັນເນາະ. ແລ້ວມື້ນີ້ອາຈານຊິມາບອກວິທີການອ່ານຄ່າ ວ່າເຮົາເຫັນແຖບສີແລ້ວ ເຮົາຊິອ່ານຄ່າຂອງມັນວ່າມັນມີຄ່າເທົ່າກັບເທົ່າໃດເນາະ. ໂອເຄ ແລະ ກ່ອນອື່ນທີ່ເຮົາຈະໄປອ່ານຄ່າຂອງມັນໄດ້ ເຮົາຕ້ອງຮູ້ຕາຕະລາງຕົວນີ້ເນາະ. ອັນນີ້ຄືແຕ່ລະແຖບສີ ຈະມີແຖບສີແຕ່ສີດຳ ສີນັ້ນຮອດສີນ້ຳເງິນ ຫຼືວ່າສີຟ້າເຮົານັ້ນນະ. ມັນຈະມີແຖບສີທີໜຶ່ງ ແຖບສີທີສອງ ທີສາມ ແລ້ວກໍແຖບສີທີສີ່ນະ. ເຮົາຕ້ອງຈື່ພວກນີ້ ເຮົາຈຶ່ງສາມາດໄປອ່ານຄ່າມັນໄດ້ນະ. ແລະ ຕົວຢ່າງ ເຮົາຈະຊິພາເຮົາໄປອ່ານເລີຍ ເພື່ອໃຫ້ເຂົ້າໃຈລະອຽດເນາະ. ຕົວຢ່າງຂອງເຮົາຄືຕົວນີ້ ເຮົາມີແຖບສີທີໜຶ່ງແມ່ນສີນ້ຳໝາກກ້ຽງນະ, ແຖບສີທີສອງແມ່ນແຖບສີດຳ, ແຖບສີທີສາມແມ່ນສີແດງ, ທີສີ່ແມ່ນສີຄຳນະ. ເຮົາຈະໄປອ່ານແບບໃດ? ເຮົາໄປເບິ່ງຢູ່ຕາຕະລາງໂຕເມື່ອກີ້ອາຈານບອກຫັ້ນເນາະ. ຄືຢູ່ໃນນີ້ ແຖບສີນ້ຳໝາກກ້ຽງຂອງເຮົາແມ່ນແຖບທີໜຶ່ງ ມັນຈະມີຄ່າເທົ່າກັບ 3 ນະ. ແຖບສີດຳແຖບທີສອງ ມັນຈະມີຄ່າເທົ່າກັບ 0 ແລະ ແຖບທີສາມແມ່ນສີແດງ ສີແດງມັນຈະມີຄ່າເທົ່າກັບ 10 ກຳລັງ 2 ນະ. ແຖບທີສີ່ ສີຄຳ ສີຄຳເຮົາຈະເບິ່ງທາງລຸ່ມພີ້ ມີຄ່າເທົ່າກັບບວກລົບ 5 ເປີເຊັນນະ. ຊັ້ນວິທີໄລ່ ເຮົາໄປເບິ່ງກັນຕໍ່ເລີຍ. ວິທີໄລ່ແມ່ນເຮົາຈະຂຽນອອກມາ ສີນ້ຳໝາກກ້ຽງແມ່ນເທົ່າກັບ 3 ສີດຳແມ່ນ 0 ຂຽນຕໍ່ກັນເລີຍ ບໍ່ຕ້ອງແຍກເນາະ. ແລ້ວຕໍ່ໄປສີແດງ ສີແດງແມ່ນ 10 ກຳລັງ 2 ກໍຄູນ 10 ກຳລັງ 2 ບວກລົບ 30 ຄູນ 10 ກຳລັງ 2 ບວກລົບ 5 ສ່ວນໃຫ້ກັບ 100 ເປີເຊັນນະ ແບບນີ້ ເພາະວ່າສີຄຳມັນເທົ່າກັບ 5 ເປີເຊັນເດ້ນະ. ຕົວນີ້ຄູນ 5 ເນາະ ຄູນ 5 ເປີເຊັນ. ໂອເຄ ແລ້ວເຮົາກໍມີແຕ່ວ່າໄລ່ຕໍ່ໄປເນາະ 30 ຄູນ 10 ກຳລັງ 2 ໝາຍຄວາມວ່າເຕີມສູນອີກສອງຕົວ ແລ້ວກໍບວກລົບຕົວນີ້ 55 ສູນອີກເປັນ 15,000 ເນາະ ສ່ວນໃຫ້ 100 ແບບນີ້. ຕໍ່ໄປ 3,000 ບວກລົບ ເອົາ 15,000 ນີ້ຫານໃຫ້ 100 ຍັງເຫຼືອ 150 ນະ. ເຮົາກໍໄລ່ມາຮອດນີ້ ເຮົາຈະໄລ່ຢູ່ສອງກໍລະນີນະ ໃຊ້ສອງກໍລະນີ ຄືກໍລະນີທີໜຶ່ງ ເຮົາຈະໄລ່ເປັນບວກ ກໍລະນີທີໜຶ່ງຈະໄລ່ເປັນລົບນະ. 3,000 ບວກໃຫ້ 150 ກໍ 3,000 3,150 ເນາະ ຫຼືວ່າ ກໍລະນີທີສອງ ເຮົາຈະໄລ່ລົບນະ ເອົາ 3,000 ລົບໃຫ້ 150 ມັນຈະອອກ ໂຕນີ້ເນາະ ຈະເປັນຢູ່ 2850. ອັນນີ້ຄືຄ່າຄວາມຕ້ານຂອງມັນເນາະ ສະແດງວ່າມັນຈະມີຢູ່ໂອມ ຫຼື 2850 ໂອມ. ອັນນີ້ຄືຄ່າຄວາມຕ້ານທີ່ມີແຖບສີຕົວນັ້ນນະ. ບັດນີ້ເຮົາໄປເບິ່ງຢູ່ໃນເຄື່ອງໃຊ້ຂອງເຮົານັ້ນ ເຮົາມາເບິ່ງເຄື່ອງໃຊ້ຂອງເຮົານັ້ນນະ ຄືຕົວທີໜຶ່ງນີ້ ມັນຈະມີສີກາເຟ, ສີດຳ, ສີສົ້ມ, ສີຄຳນະ. ສີກາເຟ, ສີດຳ ແລ້ວກະສີສົ້ມນະ. ໂອເຄ ຈະມີຢູ່ນີ້ ສີກາເຟ ຫຼືວ່າສີນ້ຳອ້ອຍເນາະ ຂອງເຮົາຈະມີຄ່າເທົ່າກັບ 1. ສີດຳຂອງເຮົາແຖບທີສອງຈະມີຄ່າເທົ່າກັບ 0. ສີນ້ຳໝາກກ້ຽງເນາະ ສີນ້ຳໝາກກ້ຽງຂອງເຮົາແຖບທີສາມຈະມີຄ່າເທົ່າກັບ 10 ກຳລັງ 3 ແລ້ວກະສີຄຳຂອງເຮົາຢູ່ໃນແຖບທີສີ່ຈະມີຄ່າເທົ່າກັບ 10 ກຳລັງ 5 ເປີເຊັນນະ ບວກລົບ 10 ຄູນໃຫ້ 10 ລົບ 3 ຄູນໃຫ້ 5 ສ່ວນໃຫ້ 100 100 ເປີເຊັນ ແບບນີ້. ວິທີໄລ່ກໍຄືເກົ່າເນາະ 10 ຄູນ 10 ກຳລັງ 3 ກໍເປັນ 10,000 ບວກລົບ 5 ຄູນ 10 ກໍເປັນ 50 50 ຄູນເປັນ 5 ໝື່ນ ສ່ວນໃຫ້ 100 ນະ ເປັນ 10,000 ບວກລົບຫານກັນ ຍັງເຫຼືອ 500 ເນາະ 500. ຕົວທີໜຶ່ງເຮົາຈະໄລ່ລົບ ໄລ່ບວກກໍໄດ້ນະ 10,000 ບວກໃຫ້ 500 ກໍ 10,500 ຫຼື 10,000 ລົບ 500 ກໍຍັງເຫຼືອເທົ່າໃດ? 10,000 ລົບ 500 ຍັງເຫຼືອຢູ່ 9,500 ເນາະ. ອັນນີ້ຄືຄ່າຄວາມຕ້ານຂອງມັນ. ສະແດງວ່າເຄື່ອງຕ້ານຂອງເຮົາໂຕນີ້ນີ້ ໂຕນີ້ນີ້ ມັນຈະມີຄ່າເທົ່າກັບ 9,500 ໂອມ ຫຼືວ່າ 10,500 ໂອມນະ ມັນຈະມີຄ່າເທົ່າກັບເທົ່ານັ້ນນະ. ອັນນີ້ຄືການຄິດໄລ່ຄວາມຕ້ານຂອງມັນນະ.